ຄືຄ້າຍໆຄືວ່າ ຄືທ່ານບຸນທັນເວົ້າ ຄ້າຍໆຄືວ່າມາຂົ່ມເຫງກັນ ແລ້ວກໍລ້າງ ເອີ້ນວ່າມາດັດສ້າງ ລ້າງສະໝອງ. ສະໝອງເຮົານີ້ມັນໄປນຳອາເມລິກາ ແນວນັ້ນແນວນັ້ນ ໃຫ້ລືມໝົດສິ່ງຢ່າງ ເອີ້ນວ່າເປັນຄົນລາວ. ເຮົາເປັນຄົນລາວຢູ່ແລ້ວ ແຕ່ວ່າເຮົາບໍ່ໄດ້ເປັນຄົນລາວຕອນນັ້ນ. ກ່ອນທີ່ຮູ້ຈັກວ່າຂ້າພະເຈົ້າມາໄດ້ຮັບໃບປົດປ່ອຍມາແລ້ວ ກໍໄດ້ເອີ້ນວ່າເປັນປະຊາຊົນລາວ. ແຕ່ກ່ອນເຮົາບໍ່ໄດ້ເປັນປະຊາຊົນ ຫຼອກປະຊາຊົນ ເປັນຫຼອກປະຊາຊົນເນາະ. ແມ່ນ. ໂອເຄ ບັດນີ້ວຽກປະຈຳວັນນັ້ນແມ່ນໄດ້ເຮັດຫຍັງແດ່? ແມ່ນອອກແຮງງານໜັກບໍ່ ຫຼືວ່າເຮັດວຽກແນວໃດ? ລອງອັນນັ້ນ ໃຫ້ທ່ານບຸນທັນອະທິບາຍໃຫ້ເພິ່ນຟັງເບິ່ງດູວ່າ ເລື່ອງວຽກປະຈຳວັນໄດ້ເຮັດຫຍັງແດ່? ນອກຈາກການຮຽນແລ້ວວ່າຊັ້ນຊະ. ນອກຈາກການຮຽນເອກະສານແລ້ວ ກໍຖືວ່າເປັນການອອກແຮງງານແລ້ວເປັນສ່ວນໃຫຍ່ເນາະ. ອັນນີ້ຂ້າພະເຈົ້ານີ້ກໍບໍ່ໄດ້ຕ້ອງ ກໍບໍ່ໄດ້ຕິດອກວ່າ ເວົ້າເລື່ອງການອອກແຮງງານນີ້ ມັນຢູ່ໃສກໍຕ້ອງໄດ້ອອກແຮງງານຢູ່ແລ້ວຫັ້ນນະ. ເພາະວ່າການໃຊ້ ການຢູ່ ການກິນ ມັນກໍກົດເກນຂອງມະນຸດຢູ່ແລ້ວ ການອອກແຮງງານຫັ້ນນະ. ຂ້າພະເຈົ້ານີ້ຂໍເວົ້າຄວາມຈິງອັນນີ້ນະ. ຄົນເຮົາມັນຕ້ອງອອກແຮງງານເພື່ອກຸ້ມຕົນເອງ. ໃນເມື່ອຕົກຢູ່ໃສກໍຕາມແຫຼະ ເຮົາກໍຕ້ອງອອກແຮງງານ. ອັນນີ້ຂ້າພະເຈົ້າຂໍເວົ້າເປັນແບບນີ້. ອັນນ່າ ລຸງຈານເດ້ ມີຄວາມເຫັນແນວໃດວ່າເລື່ອງອອກແຮງງານນີ້ ແມ່ນອອກແຮງງານສຳບັດທຸກບໍ່ ຫຼືວ່າເປັນແນວໃດ ແບບແກ້ແຄ້ນບໍ່ ຫຼືວ່າເປັນສູນນັກສຶກສາບໍ່ ເປັນແນວໃດ? ຄັນຈະເວົ້າເລື່ອງການອອກແຮງງານນີ້ ພວກຂ້ານີ້ຄິດເຖິງຄວາມຫຼັງຕອນນັ້ນ ເຮົາອອກໄປເຮັດຫົນທາງ ຂ້າມບ້ານປະຊາຊົນໄປ ໄກ່ກຳລັງຂັນແຈ້ງ ຍັງມາເວົ້າຕົງວ່າ ຄັນເຮົາຢູ່ໃນສະພາບອັນນັ້ນ ຕອນນັ້ນເຮົາເປັນເຈົ້ານາຍຊະເນາະ ເຈົ້າເດັກນາຍນ້ອຍນັ້ນ ຄັນເຮົາລຸກເດັກຕອນຕື່ນເຊົ້າຄືນນີ້ ໂອ້ຍ ກາຍຢູ່ ດຽວເຂົ້າກໍຊິເຕັມ ເພາະວ່າກາຍໄປປະຊາຊົນບໍ່ທັນລຸກເທື່ອເນາະ. ແດດບໍ່ທັນອອກທີ່ເຮົາກາຍໄປຕອນໄປເຊົ່າມາທາງນະ ພວກເຮົາໄປເປັນຂະບວນ ມາຄິດເບິ່ງເອົາ ຄັນເຮັດໄດ້ແນວນີ້ ແປວ່າເມືອງລາວນີ້ຈະບໍ່ມີດອກຟ້າມາເຮຍນະ ຢ່າງໜ້ອຍກໍແມ່ນຟ້າແປ້ນຂຶ້ນໄປເບິດ ຈະມາຄິດຄືນ. ອັນນັ້ນມັນເປັນການອັນໄປສ້າງສາໃຫ້ປະຊາຊົນຢູ່ ມັນກໍບໍ່ແມ່ນ ແລະເພື່ອເປັນດັດສ້າງໃຫ້ຄວາມມະຫາສະໝອງເຮົານັ້ນລືມ 10 ປາຍປີ ແລ້ວກໍຍັງລືມໄປຫຼາຍເຕີບເດ້ ຄິດຄືນຄວາມຫຼັງຫັ້ນນະ. ມັນແລ້ວມາຄວາມຮູ້ນີ້ກໍຄືທ່ານປະທານເວົ້າ ພວກເຮົາຈັກຕອກລອກປໍໄດ້ບໍ່ເປັນ ຜູ້ບໍ່ເຄີຍເຮັດເນາະ ຜູ້ເຄີຍເຮັດຫຍັງແຂນ ຈັກຕອກນີ້ຄັນຈະໄດ້ຮຽນໝູ່ໄດ້ ບໍ່ຊັ້ນມັນພາດສະມືໄດ້ເນາະ ເລົ່າຕອກແອບ ສາດແອບນີ້ກໍບໍ່ເປັນ ຜູ້ໃດເປັນແລ້ວກໍຮຽນຂະຫຍາຍຄວາມຮູ້ໃຫ້ແກ່ກັນ. ອັນນັ້ນກໍເປັນອັນນີ້ອັນໜຶ່ງ ໝາຍຄວາມວ່າລະງັບຄວາມຄິດ ຄິດເຖິງລູກເຖິງເມຍຢູ່ທາງຫຼັງ ໂອ້ຍ ແລ້ວຕອນໃດເຮົາມາເລົ່າຕອກຫຍັງສານໄປ ຈິດໃຈເຂົາຢູ່ຫັ້ນ. ອັນນີ້ກໍເປັນວິທີໜຶ່ງດີຄືກັນ ບໍ່ແມ່ນໄດ້ວ່າບໍ່ດີ. ບາງຄົນກໍໄດ້ມີສີມືຕິດມານຳ ສ້າງຮ່ວມບໍ່ເປັນກໍເປັນ. ສະຫຼຸບແລ້ວໝາຍເຖິງວ່າ ການຮຽນນັ້ນແມ່ນຮຽນແຕ່ໄລຍະ ມື້ໜຶ່ງຫັ້ນຮຽນແຕ່ໜ້ອຍດຽວ ອອກແຮງງານໜັກຫຼາຍກວ່າ ເປັນຕົ້ນວ່າໄປຂຸດທາງບໍ ໄປຖາງປ່າໄມ້ບໍ ໄປຖາງທາງບໍ ຂຸດດິນບໍ ຂຸດທາງບໍ. ອັນນີ້ນີ້ໝາຍຄວາມວ່າມັນຈະຈັ່ງອັນນ່າ ມີເວລາຫຼາຍຊົ່ວໂມງກວ່າການຮຽນມັນຊະເນາະ. ສະຫຼຸບແລ້ວໝາຍເຖິງວ່າ ຫຼາຍຄົນວ່າຫັ້ນແມ່ນສູນອັນນ່າແກ້ແຄ້ນ ແມ່ນສູນດັດສ້າງ ບໍ່ແມ່ນອັນນ່າ ຂໍໂທດ ບໍ່ແມ່ນສູນສຳມະນາເພື່ອວ່າຢາກສ້າງເປັນຄົນດີ. ອັນນີ້ແມ່ນບໍ່ ທ່ານວ່າແນວໃດ? ຄວາມຈິງນີ້ຂ້າພະເຈົ້າເລັງເຫັນວ່າຄວາມທຸກທີ່ພວກເຮົາໄປສຳມະນາ ອັນທີໜຶ່ງນະ ອັນທີໜຶ່ງກໍຄືຄວາມທຸກທີ່ຄິດຮອດຄອບຮອດຄົວ ທີ່ພວກເຮົາພັດພາກຈາກຄອບຈາກຄົວ ຈາກລູກຈາກເຕົ້າໄປຫັ້ນ ເຮົາບໍ່ຄິດບໍ່ຝັນວ່າຊິໄດ້ຫຼົບຕາວ ຫຼາວຕາຂຶ້ນມາເຫັນໜ້າຄອບໜ້າຄົວ ໜ້າລູກໜ້າເມຍ. ອັນນີ້ແມ່ນຄວາມທຸກທາງໃຈນຳເບີໜຶ່ງເລີຍ. ອັນນີ້ຄວາມທຸກອັນທີສອງ ແມ່ນຄວາມທຸກທີ່ວ່າ ບາງຄັ້ງເຮົາຢູ່ໃນລະບົບອັນນ່າ ຝ່າຍອັນນ່າວຽງຈັນເນາະ ເສລີວ່າຊັ້ນເນາະ ຝ່າຍເສລີ ເຮົາກໍມີເງິນດຳຄຳເດືອນ ມີພໍໄດ້ຢູ່ໄດ້ກິນ ບໍ່ເຖິງເຮືອນຊານບ້ານຊ່ອງກໍພໍໄດ້ຢູ່ໄດ້ເຊົາວ່າຊັ້ນຊະ. ແຕ່ເຮົາບັນຫາອັນນ່າ ບັງເອີນເຮົາໄປຖືກຢູ່ໃນສະພາບສິ່ງແວດລ້ອມ ຢູ່ໃນພູຜາປ່າດົງ ໂດຍທີ່ບໍ່ເຫັນບ້ານເຫັນເມືອງຫຍັງຕ່າງໆຫັ້ນນະ ບໍ່ເຫັນຄວາມຈະເລີນຂອງປະເທດ ບໍ່ເຫັນເມືອງໃຫຍ່ວ່າຊັ້ນຊະໄປ. ມັນກໍເຮັດໃຫ້ເຮົາຕ່ຳຄ້ອຍນ້ອຍໃຈວ່າຊີວິດຂອງເຮົານີ້ໝົດເທົ່ານີ້. ອັນນີ້ເປັນຄວາມທຸກອັນທີສອງ. ຄວາມທຸກອັນທີສາມກໍຄືວ່າ ອະນາຄົດຂອງເຮົານີ້ຄືຊິວ່າໝົດໄປແລ້ວ ອັນນີ້ນະ ໝົດໄປແລ້ວ. ເພາະວ່າຄັນເຮົາຄິດໃສ່ເພື່ອນບ້ານໃກ້ຄຽງ ວ່າຊັ້ນ ສົງຄາມໃນລະຫວ່າງນັ້ນ ຫວຽດນາມບໍ ຫຼືວ່າຂະເໝນຊັ້ນນະ ເຮົາກໍໄດ້ຍິນທີວີ ບໍ່ມີທີວີ ມີແຕ່ວິທະຍຸຫຍັງຕ່າງໆ ເຮົາກໍພໍໄດ້ຟັງແມ່ນບໍ່ລະ? ກໍສະແດງວ່າເຮົານີ້ ແຕ່ທຳອິດເຮົາກໍວ່າໄປເປັນນັກສຳມະນາເນາະ ເປັນສຳມະນາກອນ ນາຍທະຫານ ນາຍຕຳຫຼວດເນາະ ແມ່ນບໍ່? ຕໍ່ໄປນີ້ກໍເປັນນັກສຳມະນາ ຕໍ່ໄປຄັກໆ ໄວ້ ກໍແຈ້ງມາ ແຈ້ງມາຫັ້ນກໍວ່າເປັນສະເລີຍໄປຈັ່ງຊັ້ນໄດ໋ ສະເລີຍແລ້ວບາດນີ້ນະ ມັນກໍ ເຮັດໃຫ້ເຮົາໄດ້ມີຄວາມ ເຮັດໃຫ້ເຮົາມີຄວາມຕ່ຳຄ່ອຍນ້ອຍໃຈ ແລ້ວເຮົາກໍໝົດແລ້ວ ຊີວິດເຮົາໝົດຫວັງແລ້ວ. ໝາຍຄວາມວ່າການເມືອງນັ້ນ ເບື້ອງຕົ້ນເພິ່ນບອກວ່າມີ 3 ເດືອນ 6 ເດືອນເນາະ ແຕ່ທີ່ສຸດແລ້ວຫັ້ນບໍ່ຮູ້ຈັກມື້ມາແມ່ນບໍ່? ບໍ່ຮູ້ຈັກມື້ມາ. ອັນນ່າ ເວົ້າແລ້ວຫັ້ນ ທ່ານເປັນສຳມະນາຈັກປີ? ໂອ້ຍ 7 ປີ ຫຼື 8 ປີໄດ໋. 8 ປີເນາະ 8 ປີ ໝາຍຄວາມວ່າຕັ້ງແຕ່ 75 ມາຮອດ 8 ປີເນາະ. ບັດນີ້ລຸງຈານນີ້ໄປສຳມະນາຈັກປີ? ແລ້ວກໍໄປໂອ້ລົມຜູ້ເຖົ້າຫ້ານເອົາເນາະ ໝາຍຄວາມວ່າເມື່ອຕັ້ງແຕ່ 75 ເດືອນ 5 ວັນທີ 10 ຈົນເຖິງ 1987. ໝາຍເຖິງວ່າ ໂອ້ຍ ຄືເອົາລົບເອົາ 10 ກວ່າປີແລ້ວເນາະ 13 ປີ 13 ປີ 13 ປີ. ບັນດາທ່ານ ພໍ່ແມ່ພີ່ນ້ອງທີ່ນັບຖືທັງຫຼາຍ ບັນດາທ່ານກໍໄດ້ຍິນໄດ້ຟັງດ້ວຍບັນດາທ່ານເອງແລ້ວວ່າ ການສຳມະນານັ້ນເປັນຢູ່ໃນລັກສະນະໃດ ແລະ ການກິນການຢູ່ເປັນແນວໃດ? ອັນນີ້ຍັງບໍ່ທັນ ເຂົ້າໃຈ ຂໍຖາມຄືນວ່າ ເລື່ອງການຢູ່ກິນໃນບັດນີ້ເປັນແນວໃດ? ອັນນີ້ມັນກໍລຳບາກ ໝາຍຄວາມວ່າສະພາບນັ້ນມີກະປ໋ອງ ອັນນັ້ນເຂົາເອີ້ນວ່າປ໋ອງຊີ້ນງົວບໍ? ປ໋ອງຊີ້ນງົວ ກະປ໋ອງຊີ້ນເນາະ ກະປ໋ອງຊີ້ນນັ້ນແຫຼະ ເອົາເຂົ້າເຈົ້າມາຟອງແມ່ນບໍ່ເນາະ ສອງກະປ໋ອງບໍ່ ຫຼືກະປ໋ອງ ກະປ໋ອງດຽວນີ້ເນາະ ກະປ໋ອງດຽວ ກິນບໍ່ພໍອີ່ມທ້ອງ ອັນນັ້ນນະກິນບໍ່ອີ່ມ. ຕັ້ງແຕ່ມື້ຫົວທີນັ້ນເພິ່ນວ່າມັນກໍ ພວກຂ້າຍັງບໍ່ຮູ້ຈັກວ່າມັນກໍເປັນຈັ່ງໃດ ຖ້າໄປປູກນະມັນມັນຕົ້ນ ອອກມາແລ້ວມາປູກເທີະ ມາປູກໄວ້ເຕັມແຄມອັນນັ້ນ ບ່ອນອັນນັ້ນເຮົາເຊົາເນາະ ມັນອອກມາແລ້ວກໍໄປຂຸດເອົາເທື່ອນ້ອຍ ໜູກິນນຳຊອຍ ຫົວມັນກໍໃຫຍ່ສ່ຳໄຂ່ແຂນນີ້ແຫຼະ ເພາະວ່າຢູ່ຜົ້ງສາລີດິນດຳນ້ຳຊຸ່ມເດ້. ເອົາໝົດມັນຈະບໍ່ໄດ້ກິນ ເອົາຫົວມັນນັ້ນ ເອົາຫົວມັນກ່ອນມາເພີ່ມ ກິນທັງໃບ ກິນທັງຫົວ ແລ້ວກໍໝາກຊູຮາວຄືກັນ ກິນທັງໃບທັງຫົວ ກິນບໍ່ພໍອີ່ມ ກິນກໍບໍ່ພໍອີ່ມທ້ອງແລ້ວ ກໍເອົານັ້ນມາປົນເອົາ ພໍໃຫ້ອັນນັ້ນ. ບໍ່ ເລື່ອງການຢູ່ກິນ ໝາຍຄວາມວ່າອຶດຫິວວ່າຊັ້ນຊະເນາະ. ອຶດຫິວແລ້ວກໍວ່າ ສົມມຸດວ່າມີຫ້າຄົນ ໄປຊີ້ນກໍໄປຊີ້ນຫ້າຕອນ ຜູ້ລະຕອນ ນ້ຳແກງຫຸບລົງໄປ. ຕອນໃຫຍ່ບໍ່ ຫຼືຕອນນ້ອຍບໍ່? ຕອນ ໂອ້ ກໍປະມານນັ້ນ 2 ນິ້ວນີ້ບໍ່? 2 ນິ້ວນີ້ແຫຼະ. ພໍໄດ້ ເພາະວ່າມີຊື່ວ່າຊີ້ນຫັ້ນເນາະ. ອີກຕອນໜຶ່ງຫັ້ນ ສຳຄັນ ປານນີ້ມີຄົນຫ້າຄົນຕໍ່ພາ ມີຜູ້ລະເມົາລະພາກໍຈະມີຢູ່ ຂະໜາດສຸກນຳກັນຫັ້ນນະ ຍັງວ່າຕອນບໍ່ພໍເທື່ອ ຜູ້ຂ້າເປັນຫົວໜ້າ ມາລາຍງານຫົວໜ້າ ເພິ່ນບໍ່ໄດ້ກິນ ບາງເທື່ອຕົວເອງບໍ່ໄດ້ກິນກໍເອົາ ກະຢ່າ ໃຫ້ລູກໝູ່ໄດ້ກິນ. ສຸດທ້າຍມາໄປພົບເບິ່ງເຫດແທ້ໆ ແປວ່າເຂົາເຈົ້າໄປກ່ອນ ເຂົາເຈົ້າເອົາເຂົ້າປົກໄວ້ ອັນນີ້ໝູ່ໄປແລ້ວມາສັດຕື່ມ ໝູ່ໄປຫຼັງໄປກິນ ຕົວເອງນີ້ໄປບໍ່ໄດ້ກິນແລ້ວ ຢ່າມັນກິນນ້ຳເອົາ. ອັນນີ້ແມ່ນຄວາມຈິງ ບໍ່ອີງນິຍາຍອີກ ແລ້ວກໍບໍ່ຫາຕື່ມ. ແລ້ວບັດນີ້ ລຸງຈັນ ບັນດາລຸງບຸນທັນເດ້ ເພິ່ນເລື່ອງການຢູ່ກິນນີ້ເປັນແນວໃດ? ລອງເວົ້າສູ່ທ່ານຜູ້ຊົມຟັງເບິ່ງດູວ່າ ອັນນີ້ບໍ່ແມ່ນ ສິ່ງທີ່ຂ້າພະເຈົ້າເວົ້າບັດນີ້ບໍ່ແມ່ນຈໍ້ຈີ້ມເອົາ ຫຼືວ່າມາເພື່ອວ່າຢາກໃຫ້ເປັນການໃສ່ຮ້າຍປ້າຍສີພວກອັນນັ້ນນະ ນັກປະຕິວັດ 30 ປີແຕ່ຢ່າງໃດ. ອັນນີ້ແມ່ນລາຍການຂອງຂ້າພະເຈົ້ານີ້ເວົ້າຢ່າງໜຶ່ງ ໝາຍຄວາມວ່າລາຍການຂອງຄວາມຈິງ ຄວາມຈິງຂອງເມືອງລາວຜ່ານມາວ່າຊັ້ນຊະ. ເອົາ ທ່ານເວົ້າໃຫ້ຟັງດູວ່າການກິນເປັນແນວໃດ? ອັນນີ້ຂ້າພະເຈົ້າກໍຂໍເວົ້າຄວາມຈິງໃນການໄປສຳມະນາ ເວົ້າເລື່ອງຊີວິດການເປັນຢູ່ເນາະ. ຄັນເວົ້າເຖິງຊີວິດການເປັນຢູ່ ການຢູ່ກິນ ມັນກະກົດເກນຂອງມັນແຫຼະ ເວົ້າເຖິງໄປດຶກດໍກໍໄມ້ ຫຼືວ່າເຮົາໄປ